ສະບາຍດີຍາມເຊົ້າເນາະ, ມື້ນີ້ມາໃສ່ບາດຢູ່ວັດໂນນສະຫວ່າງເດີ. ກຳລັງເຂົ້າໄປ. ໂອ້ ແຕ່ວ່າສັດທາຫຼາຍເດ້ມື້ນີ້ນະເນາະ, ກະຄືແຕ່ລະປີຫັ້ນແຫຼະເນາະ, ແຕ່ລະປີກະຫຼາຍຄືກັນ. ເຮົາກະກຳລັງຊິກະກຽມໄປໃສ່ບາດເນາະ, ຕອນນີ້ເພິ່ນກຳລັງຕໍ່ແຖວນີ້ເລີຍ. ບ່ອນນັ້ນເປັນບ່ອນໃສ່ບາດເນາະ, ເພິ່ນລຽນແຖວກັນໃສ່. ດຽວຈັກໜ້ອຍເຮົາກະຊິເຂົ້າໄປລຽນ. ເຮົາກະມາກັບລູກເຕົ້າ ນີ້ເດ້. ເພິ່ນວ່າ ໂອ້ ຢາກຈົມໄປແດ່ເນາະ, ຍົກບໍ່ໄດ້ປານໃດ. ດຽວຈັກໜ້ອຍເຮົາໄປໃສ່ບາດເນາະ, ຖ່າຍຮູບກ່ອນ. ບ່ອນອັນນີ້ເປັນບ່ອນຖ່າຍຮູບວັດໂນນສະຫວ່າງເດ້, ກະມີຫຼາຍຄົນກຽມມາຖ່າຍຮູບເນາະ. ຫຼັງຈາກຖ່າຍຮູບແລ້ວ ເຮົາກະມາລຽນແຖວໃສ່ບາດເນາະ. ທາງເບື້ອງຂວາເພິ່ນກະມີການນັ່ງຟັງເທດຟັງທຳເນາະ, ຫຼັງຈາກໃສ່ບາດແລ້ວ. ນີ້ໃກ້ຊິຮອດຄິວເຮົາແລ້ວ. ເອົາໃສ່ ເອມมี่ຈັບໃສ່ ບິວຕີ້ຈັບໃສ່. ຜູ້ໜຶ່ງກະເຕ້ຍ ຜູ້ໜຶ່ງກະສູງໜ້ອຍໜຶ່ງ ຈັບໃສ່. ທາງເບື້ອງນີ້ເປັນສາລາເນາະ ເພິ່ນເທດ. ລຽບຮ້ອຍ ເຮົານະ ໃສ່ແລ້ວລຽບຮ້ອຍ. ຫຼັງຈາກໃສ່ບາດແລ້ວ ບາງຄົນກະຢູ່ຖ້າຟັງທຳເນາະ, ແຕ່ວ່າເຮົາກະຄືຊິບໍ່ໄດ້ຢູ່ຮອດພຸ້ນເນາະ, ກະອີງໃສ່ເວລາແດ່. ຂອບໃຈເດີທຸກຄົນທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ແມ່ນໃຜເບິ່ງກະຂໍໃຫ້ໄດ້ບຸນນຳກັນຫຼາຍໆເນາະ. ອະນຸໂມທະນາບຸນນຳກັນເດີ. ສາທຸ. ບາຍບາຍ.